ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນ ຈາກຝັ່ງລາວ ຈາກຝັ່ງໄທ ແລະ ຕ່າງປະເທດ. ມື້ນີ້ບ່າວບີຊີບ່າວລາວກະພາທຸກຄົນມາເບິ່ງປັ້ນເຂົ້າບ່າວເອງເນາະພີ່ນ້ອງ. ມື້ນີ້ ຕອນນີ້ກະກຳລັງປັ້ນຢູ່ຕອນນີ້ນະພີ່ນ້ອງ. ເດ້ ທັງແມ່ບໍ່ ທັງອ້າຍທັນ ທັງນ້ອງຊາຍ ທັງພໍ່ນີ້ ຫຼາຍຄົນນີ້ພີ່ນ້ອງ ປັ້ນເຂົ້ານີ້. ຕອນນີ້ກະກຳລັງປັ້ນຢູ່ພີ່ນ້ອງ ກະໄດ້ຫຼາຍເຕີບນີ້ ຫຼາຍສອບເຕີບ. ຈັກຊິໄດ້ເທົ່າໃດລະພີ່ນ້ອງເອີຍ ມື້ນີ້ກະໄດ້ເຂົ້າ ຈັກຊິໄດ້ເທົ່າໃດລະ ຕອນນີ້ກຳລັງປັ້ນຢູ່ນີ້. ພີ່ນ້ອງພີ່ນົງນະ ມັນນະ ພໍບໍ່ກະ. ເຂົ້າປີນີ້ກະຈັກລະໄດ້ຫຼາຍສ່ຳໃດລະພີ່ນ້ອງ. ໂບເລ່ມັນປິ່ນ ປິ່ນໄວສ່ຳນີ້ເນາະພີ່ນ້ອງ ໂບເລ່ມັນນະ ໝູນລຸຍໆໆໆໆໄປ. ຄວາມແຮງຂອງປັ້ນນີ້ບໍ່ທຳມະດາເດ້ພີ່ນ້ອງ ອັນນີ້ນະ. ຈັກໂຕໂຍຕ້າລຸ້ນຕະເກົ່າ ນີ້ລຸ້ນຈັກໃຫຍ່ໆ ຕະເກົ່າພຸ້ນພີ່ນ້ອງ. ກະໄດ້ຫຼາຍພໍສົມຄວນເດ້ພີ່ນ້ອງເອີຍ ເຂົ້າປີນີ້ນີ້ ຕົກຢູ່ 70 ພຸ້ນເດ້ພີ່ນ້ອງເອີຍ ເຂົ້ານາບ່າວປີນີ້ 70 ປາຍສອບ ໄດ້ທັງໜ້າບ້ານກະຕົກຢູ່ປະມານ 80 ພີ່ນ້ອງ 70 80 ນີ້ແຫຼະ ບໍ່ໄດ້ຫຼາຍດອກ ເຂົ້າປີນີ້ ຫຼຸບແລ້ວປີນີ້. ແຕ່ກີ້ ແຕ່ປີ 2017 16 ພຸ້ນນະ ໂອ້ ໄດ້ເຂົ້າ 100 ປາຍ 10 ປາຍ 110 ສອບພຸ້ນເດ້ພີ່ນ້ອງເອີຍ ແຕ່ເກົ່າເດ້. ດຽວນີ້ຫຼຸບອີ່ຫຼີ ເຫັນໜ້າ ຈັກມັນເປັນຫຍັງວະ ມັນເປັນນຳດິນບໍ່ ຫຼືມັນເປັນນຳຝົນ ຫຼືມັນເປັນແນວໃດ ຫຼຸບອີ່ຫຼີດຽວນີ້ພີ່ນ້ອງເອີຍ ເຫັນໜ້ານີ້ ບໍ່ຄືແຕ່ເກົ່າ. ແຕ່ເກົ່າພັດຕົ້ນໄມ້ມັນກະຫຼາຍເດ້ ລົມຟ້າອາກາດກະດີ ເຂົ້າກະເລີຍມາ. ໃສ່ດຽວນີ້ເຮັດແນວໃດກະໄດ້ໜ້ອຍເຂົ້າພີ່ນ້ອງ. ໂອ້ຍ ປ່າຫຍ້ານີ້ຄັກເດ້ພີ່ນ້ອງ ທຳມະຊາດດີໆ. ຕອນນີ້ກະກຳລັງຫົນເຢີເລົາພີ່ນ້ອງ ຍັງເມີເລົາແລ້ວນີ້. ກຳລັງຊິຮອດບ້ານນີ້. ອັນນີ້ກະທົ່ງນາແຄມນາບ່າວພີ່ນ້ອງເອີຍ. ນີ້ຜາຍປາເລງນີ້ຫຼາຍແທ້ນີ້ ນ້ຳນີ້ໃສໆນີ້. ນ້ຳຜາຍຍາວໆ ພີ່ນ້ອງ ນ້ຳຜາຍນາບ່າວເຢັນປານໃດ. ລົງກະພັດ ໂອ້ຍ ບັນຍາກາດດີໆ ຫົນເຂົ້າມື້ນີ້ພີ່ນ້ອງເອີຍ. ນາບ່າວກະແລ້ວແລ້ວ ບັດນີ້ຫົນເຂົ້າລະ ຫົນເຂົ້າລະ ບັດນີ້ແລ້ວ ແລ້ວເລີຍແລ້ວ ບັດນີ້ນາບ່າວກະໄດ້ມີສອງນາ. ລົດຂ້າລະພີ່ນ້ອງເອີຍ ເລັງຄອຍໂພດ. ຕ້ອງໄດ້ຫາມຄັນນອກຄັນນາໄປເລີຍເດ້ພີ່ນ້ອງເອີຍ. ຍາຕ້ອງໄດ້ມາກະຂ້າຕາມຄັນນາ ນີ້ກະໂຄຫາມເຈົ້າຂອງນຳນີ້ ໂຄນ້ອຍນີ້ ລົດໂຮງປັ້ນນີ້ ລົດອ້າຍທັນບ່າວເອງນີ້ກະໄດ້. ເປັນຕາຢ້ານເດ້ພີ່ນ້ອງ ກິ່ງມັນສະຫຼຸບລົງຫັ້ນໂອ້ ເຊັງເດ້ຄັນນີ້ກະໄດ້. ໝອກລາກຄັນນີ້ກະໃສ່ຫຼາຍເຕີບ ປະມານ 15 16 ສອບ. ຄັນນີ້ຄັນລົດບ່າວເອງ ຄັນນີ້ພີ່ນ້ອງ. ໂອ້ ເຂົ້າໜັກເດ້ພີ່ນ້ອງ 17 18 ເປົາ ຫຼື 20 ບໍ່ໄດ້ຢູ່ຫັ້ນນະເນາະ. ເບິ່ງວ່າມັນມານີ້ເປັນຕາຢ້ານປານໃດພີ່ນ້ອງ ເປັນຕາຢ້ານໄມ້ຫັກນຸບ ຫຼືວ່າລົດເຂົ້າມັນເນາະ. ໝອກບັກຍາວໆ ພີ່ນ້ອງ. ເຂົ້າເຕັມ ໂອ້ ເລັງເພິ່ນລະວິດບໍ່ເນາະ? ບໍ່ວິດພີ່ນ້ອງເອີຍ ໄດ້ຖອຍຫຼັງແລ້ວນີ້. ຖອຍແລ້ວ ບໍ່ແຫວນເພິ່ນໄດ້ຖອຍຫຼັງແລ້ວ. ເຂີຍບ້ານບຶງນີ້ ບ່າວຈອມຫານເນາະ ນີ້ບ້ານບຶງ ມາປັ້ນເຂົ້າບ່າວນີ້. ໂອ້ ໂອ້ ຖອຍເດ້ພີ່ນ້ອງ ໄດ້ຕ້ອງຖອຍ ແລ້ວກະຕ້ອງເລັງມາໃໝ່ ໄດ້ອີ່ຫຼັງມັນຈັ່ງວິດພີ່ນ້ອງ ເພາະວ່າຄັນນາ ຈົນນີ້ຮອດເຊາະຄັນນາກະໄດ້ ຫ້ວຍ ບໍ່ໄດ້ເຈີຍເລີຍ ໃຜຊິຂຶ້ນມັນກະຈະຂ້າເລີຍພີ່ນ້ອງ. ເລັງເລີຍບັດນີ້ພີ່ນ້ອງ ວິດບໍ່ບັດນີ້ ຄືລະວິດແລ້ວເລັງ. ໂອ້ ວິດເດ້ພີ່ນ້ອງເອີຍບັດນີ້. ຕອນນີ້ກະຮອດບ້ານແລ້ວເນາະພີ່ນ້ອງ ຕອນນີ້ກະໄດ້ຮອດບ້ານແລ້ວ ກຳລັງຢາກເອົາຂຶ້ນເລົາເດ້ພີ່ນ້ອງ ເອົາຂຶ້ນເລົາເດ້ ບັດນີ້ຮອດບ້ານແລ້ວກະໄດ້ເຂົ້າ ເອົາຂຶ້ນເລົາເດ້. ແຕ່ລະບ້ານ ແຕ່ລະເມືອງນີ້ ໃຜກະຂົນຂຶ້ນເລົ້າໃຜມັນເດ້. 70 ຊອບ ໄດ້ 70 ຊອບປີນີ້ນະ. ເຮືອນນ້າສາວບ້ານນີ້ກໍໄດ້ ກຳລັງຈະຮອດເລົ້າບັດລະໄດ໋ພີ່ນ້ອງເອີຍ. ອັນນະ ຊາວບ້ານເຮົາກໍຫົນຂຶ້ນເລົ້າໃຜມັນເດ້ພີ່ນ້ອງ ເຂົາເຈົ້າກໍປັ້ນມື້ນີ້ນະ ເຂົາບ່າວເລງເພິ່ນກໍປັ້ນເດ້ມື້ນີ້. ອັນນີ້ບ່າວຫຳລອຍພີ່ນ້ອງ ບ່າວນີ້ໂຮງປັ້ນ ເຈົ້າຂອງໂຮງປັ້ນ. ນີ້ກຳລັງຖອຍຢູ່ ລົດບ່າວແລ້ວຖອຍເຂົ້າໄປເລົ້າບ່າວແລ້ວນັ້ນນະ ກຳລັງຖອຍເຂົ້າເລົ້າຢູ່ພີ່ນ້ອງ ສອງຄັນ. ຫົນປະມານສອງສາມລົບ ສີ່ລົບພຸ້ນເດ້ພີ່ນ້ອງເອີຍ ຈັ່ງແລ້ວເດ້ນີ້. ຫົນໃຜຫົນລາວເດ້ນີ້ ໃຜກໍຫົນນະ ຍາມນີ້ຫົນ ຍາມຫົນເຂົ້າໃຜລາວນະເດ້ນີ້. ໂອ້ ໝອກຄັນນີ້ແຮງຍາວພີ່ນ້ອງ ໝອກລາກ ພວກເຂົາເຈົ້າກໍເຊີເຕັມເຂົ້ານະພີ່ນ້ອງ. ມາກະໜ້າໃຜມັນນະນີ້ ອັນນີ້ຍາມໄຮ່ຍາມນາ ລົດໄຖຕະຕິດຕະຕິດຢູ່ເລີຍ ສຽງລົດໄຖແຕ່ລະເຊົ້າແຕ່ລະແລງຫຼາຍໆ ເຈົ້າມາແຕ່ໄຮ່ມາແຕ່ນາຍາມນີ້. ຕອນນີ້ກະກຳລັງຈະຖອຍເນາະພີ່ນ້ອງເນາະ. ໂອ້ຍ ເປັນຕາຢ້ານລົດປີນແດ່ນີ້. ໂອ້ ວ່ານ້ອງຊາຍບໍ່ໄປນັ່ງ ຢ້ານມັນປີນເດ້ ຄັນມີໄປນັ່ງທາງນັ້ນເດ້ ລົດປີນອັນຕະລາຍເດ້ພີ່ນ້ອງ. ໄດ້ຖອຍແລ້ວຕອນນີ້ກໍໄດ້ ຖອຍເຂົ້າມາໃສ່ເລົ້າບາດດຽວທັງສອງຄັນເລີຍ. ເອົາຂຶ້ນໄປແລ້ວ ແລ້ວກະໄດ້ເທາະໄດ້ພີ່ນ້ອງເອີຍ ເຂົ້າໄດ້ເທາະເປົານີ້ອອກ ເທາະໃສ່ເລົ້າເລີຍໄດ້ ຢູ່ບ້ານບ່າວໄດ້ ບໍ່ໄດ້ໃສ່ຄາເປົານະ ຕ້ອງໄດ້ເທາະເອົາຂຶ້ນໄປ ແລ້ວກໍໄດ້ຕ້ອງໄດ້ເທາະໃສ່ເລົ້າ ເທາະອອກແຕ່ເປົາ ເທາະໃສ່ເລົ້າເລີຍໄດ້ພີ່ນ້ອງ ເທາະໃສ່ເລົ້າເລີຍ ບໍ່ໄດ້ຄາເປົາ ຄັນຄາເປົາກໍຈົ່ງເຂົ້າປຸ ຫຼືເຂົ້າພັນມັນບໍ່ຄືກັນນະ ຄັນຈົ່ງບໍ່ໄດ້ຖອກກໍໄດ້ ເປົາທີ່ບໍ່ຖອກລະຈົ່ງເຂົ້າປຸ ຫຼືເຂົ້າພັນບໍ່ຄືກັນ ເຂົ້າແຂງ ຫຼືເຂົ້າງັ້ນ ເຂົ້າດໍ ເຂົ້າອັນນັ້ນນະ ເຮົາກໍບໍ່ໄດ້ເທາະ ເພາະວ່າມັນແຂງເດ້ນີ້. ນີ້ຕອນນີ້ກະບ່າວກິ່ງເພິ່ນກະກຳລັງໄດ້ຍໍເຂົ້ານີ້ ຫຼາຍຄົນພຸ້ນແຫຼະໄດ້ຍໍເຂົ້າບ່າວຂຶ້ນມື້ນີ້ກໍໄດ້ ບ່າວກິ່ງແດ່ ບ່າວເພັງມາແດ່ ບ່າວຄຸນມີແດ່ ບ່າວກະລີ ບ່າວບຸນປອນແດ່ ບ່າວກັນຍາ ຫຼາຍຄົນໄດ້ມາຊ່ອຍບ່າວມື້ນີ້ ພາກັນຍໍກໍໄດ້ພີ່ນ້ອງ ອັນນີ້ມັນໜັກເດ້ ເປົາເຂົ້ານີ້ຕົກຢູ່ປະມານ47 ຫຼື 50ເດ້ ເຂົ້າໃໝ່ນະ 47 ໂລ ຫຼື 50 ໂລພຸ້ນແຫຼະ ເຂົ້າໃໝ່ນີ້ມັນຍັງໜັກຢູ່ເດ້ ເຂົ້າໃໝ່ເຂົ້າຍັງດິບຢູ່ ມັນກໍໜັກເດ້ພີ່ນ້ອງເອີຍ ເດ້ ຕອນນີ້ກະຜູ້ຍໍຂຶ້ນກໍຍໍ ຜູ້ເທາະກໍເທາະເດ້ພີ່ນ້ອງເອີຍ ຕອນນີ້ກໍໄດ້ ເດ້ເຂົ້າເວົ້າກໍປະມານນີ້ ເລົ້າກໍບໍ່ໄດ້ກວ້າງປານໃດດອກ ເລົ້າກໍໄດ້ ຜູ້ກໍລົດຫຼາຍມາຫຼາຍ ເຂົາເຈົ້າກໍຖອຍເຂົ້າໄປຢູ່ພີ່ນ້ອງ ຫຼາຍຄົນຫົນເຂົ້າມານີ້. ຍາມນີ້ໃຜກໍປັ້ນແຫຼະ ຍາມນີ້ປັ້ນໃຜປັ້ນລາວ ແລ້ວຂຶ້ນເລົ້າໃຜລາວແລ້ວນີ້ ແລ້ວເຂົ້າແລ້ວນຳ ແລ້ວກະເດືອນສາມເດືອນສີ່ນີ້ກະ ເດືອນສາມມາໄວ້ສາມຄ່ຳແລ້ວເນາະພີ່ນ້ອງ ໄຂປະຕູລັອກ ປະຕູລັອກ ປະຕູເລົ້າແລ້ວນີ້ ແລ້ວໜ້າຕໍ່ໄປນີ້ກໍໄດ້ ຈັກໜ້ອຍກໍເຮັດໜ້າອີກພີ່ນ້ອງເອີຍ ຮອດຍາມເດືອນຫົກເດືອນເຈັດແລ້ວກໍເຮັດອີກ. ໂອ້ ພາກັນຍໍຂຶ້ນໜັກແທ້ເດ້ພີ່ນ້ອງ ບໍ່ໄດ້ເບົາເດ້ ເປົາເຂົ້ານີ້ໜັກມາຫາໜັກນີ້ ພາກັນຍໍຂຶ້ນແຊໆນີ້ ໃຜກໍຫົນເຂົ້າມື້ນີ້ຫຼາຍໆ ມື້ນີ້ ກະຈົບພຽງເທົ່ານີ້ເນາະ ຄລິບເຮົາກະຫົນເຂົ້າ ເຮົາກະຂໍກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ ເພື່ອໃຫ້ເປັນກຳລັງໃຈໃຫ້ບ່າວເຮັດຄລິບຕໍ່ໆໄປ ໃຫ້ທຸກຄົນຮັບເບິ່ງຮັບຊົມ. ບາຍບາຍ ກະຄລິບໜ້າພໍ້ກັນໃໝ່ເນາະທຸກຄົນ ຂໍຂອບໃຈ.